ໂອ້ ປະຕູກໍຄືເປັນຕາໜັກແທ້. ຈຳຊື່ບໍ່ໄດ້ເດ້ບາດນີ້ ຈັກແມ່ນຊື່ຫຍັງຊື່ຢາແລ້ວພີ່ນ້ອງເອີຍເນາະ. ບັງເອີນເນາະ ບໍ່ຈື່ໄດ້ລົດເຈົ້າມາ. ເຮົາກໍບໍ່ໄດ້ເຂົ້າມາແຕ່ເຫິງເລີຍ. ໂດຍ ໂອ້ຍ ແມ່ນເປັນປີແລ້ວບໍ່? ເປັນປີແລ້ວ. ປີສອງປີ ແຕ່ຍັງບໍ່ໄດ້ຕັ້ງເຮືອນເນາະ. ແຕ່ເຫິງ ແຕ່ຫຼັງນັ້ນມ້າງແລ້ວບໍ່? ຍັງ. ເອົາ ໃຜຢູ່ຊະໂຕນີ້? ອັນອາໄສວ່າເຮົາໄປກາງເວັນ ເຮົາກໍຢູ່ໃນຫັ້ນ. ກັບວ່າລູກເຕົ້າເດັກນ້ອຍຫັ້ນ ຊຸເພິ່ນບໍ່ຢາກທ່ຽວ ມັນເດິກເດ້. 8 ໂມງ ລາງເທື່ອກໍ 10 ໂມງ. ອ້າວ ພີ່ນ້ອງເອີຍ ຖືວ່າຜ່ານໄປເກືອບປີ ບໍ່ໄດ້ເຂົ້າມາຢ້ຽມມາຢາມຖາມຂ່າວແຕ່ລະຄລິບແຕ່ລະຄອບຄົວເນາະ. ມື້ນີ້ກະນີ້ແຫຼະພີ່ນ້ອງເນາະ ຫາກະມາແຕ່ໂຮງໝໍ ໂຮງໝໍແຂວງ ເຂດນ້ອງຄຳດີ. ຫຼັງຈາກນັ້ນກະກັບເຂົ້າມາຢູ່ເຂດເກົ່າເຂດເດີມເນາະ. ຄັນຊິເວົ້າກະເລື່ອງເກົ່າ ມາເລົ່າອະທິບາຍໃຫ້ທາງປ້າລຸງ FC ເຮົາໄດ້ຕິດຕາມເບິ່ງນຳກັນອີກເນາະ. ແຕ່ວ່າກະຄືວ່າງຽບຄືເຫງົາແທ້ເດ້ພີ່ນ້ອງເອີຍ ໄປທາງໃດກັນເບິດອັນນີ້ເນາະ. ອັນນີ້ກະຊິເປັນຄອບຄົວເນາະ ທາງແມ່ຕູ້ ນ້ອງສົມໂອ ນ້ອງລອດ. ຫັນມາທາງນີ້ກະນີ້ແຫຼະພີ່ນ້ອງເນາະ. ໂອ້ຍເນາະ ຢູ່ຍ້າຍໄປໃສເບິດເດ້ ບ້ານຄືງຽບເຫງົາແທ້ນີ້ ໝໍ້ສະໝີແທ້ນີ້. ຮັລໂຫຼ ເອື້ອຍ ໃຜຢູ່ເຮືອນນີ້? ໂອ້ຍເນາະ ຢູ່ເຮືອນກໍບໍ່ປາກບໍ່ຕີງອັນນີ້. ປາດໂທ້ ຈົນວ່າໃຫຍ່ຈົນເປັນສາວຈົນຖ້ວມບາດນີ້. ເອົາ ອຸທິແລ້ວພີ່ນ້ອງເອີຍເນາະ ຕ່າງຄົນຕ່າງໄປກໍບໍ່ໄດ້ມາຢ້ຽມມາຢາມ. ເອົາ ຫັ້ນແຫຼະເນາະ. ໂອ້ ປະຕູກໍຄືເປັນຕາໜັກແທ້. ຈຳຊື່ບໍ່ໄດ້ເດ້ບາດນີ້ ຈັກແມ່ນຊື່ຫຍັງຊື່ຢາແລ້ວພີ່ນ້ອງເອີຍເນາະ. ເອົາ ຢູ່ນີ້ບໍ່ຢູ່ບໍ່ລະ? ໄປໃສນີ້ນະ? ຮະ? ລາວຢູ່ໃນເຮືອນບໍ? ປະຕູຄືລັອກໄວ້ ຄືສະໝໍ້ສະໝີຢູ່ແທ້. ໃຊ່ແມ່ເຈົ້າຢູ່ຢູ່ບໍ່? ຢູ່ໃນ ເຮັດຫຍັງຫັ້ນນະ? ເອົາ ຂໍອະນຸຍາດແດ່ເດີ. ມາເກັບຄ່າໄຟເດ້ ຄ່າໄຟກັບຄ່ານ້ຳເດີ. ຈັກເດືອນແລ້ວຍັງທັນໄດ້ຈ່າຍນະ. ໂອ້ ເນາະ ຖືວ່າຫຼັງໃຫຍ່. ເອົາເບິ່ງກ່ອນ ພາກັນເຮັດຫຍັງລະ? ສະບາຍດີ. ປາດໂທ້ເນາະ ເອົາ ສັກແຂງຫາກໍແລ້ວ. ເອົາຜູ້ຢູ່ນັ້ນແຫຼະ ສາພີ່ນ້ອງເນາະ ແລ້ວວ່າຊິມາຢ້ຽມຢາມທາງນັ້ນ. ໂດຍ. ແຕ່ວ່າທາງນີ້ຢູ່ກໍຢ້ຽມຢາມທາງນີ້ແຫຼະ ເຮັດແນວໃດ? ເປັນຈັ່ງໃດເອື້ອຍ ຢູ່ດີມີແຮງ? ໂດຍ. ສຸຂະພາບຮ່າງກາຍລ່ຳລວຍ? ແຮງ. ໂດຍ. ອ່ະ ຂໍອະນຸຍາດນີ້ໄມແດ່ ບໍ່ໄດ້ພໍ້ແຕ່ເຫິງແລ້ວພີ່ນ້ອງເອີຍ. ເຮົາກໍມາແຕ່ພຸ້ນ ເຮົາກໍໄດ້ແວະເຂົ້າມາພີ້ ຈັກຊິໄປທາງໃດພີ່ນ້ອງເອີຍ. ອັນນ່າ ມາແຕ່ໂຮງໝໍ ຕາກເຄື່ອງ ຝົນຕົກ ເກັບອອກເກັບເຂົ້າຢູ່. ເພາະວ່າຟ້າຝົນກໍຫາກະຕົກ ຫາກະເຊົາເນາະ. ເອົາຕັ້ງມານີ້ແຫຼະ. ໂດຍໆ ເອົາ ອັນນີ້ເດີ ຂະໜົມເດີ. ໂດຍ. ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ຢ້ຽມຢາມຖາມຂ່າວນຳກັນອີກ ຖືວ່າເປັນໝູ່ບ້ານອີກໝູ່ບ້ານໜຶ່ງ ອັນນີ້ກະ ໂດຍ ທີ່ທາງທີມງານໄດ້ຊົດຊ່ອຍ ແຕ່ວ່າກະ ມັນກະວັນເວລາເນາະ ມັນກະຜ່ານໄປຕາມການເວລາ ວັນເດືອນປີ ຄົນເຮົາກະເຖົ້າໄປນຳແດ່. ໂດຍ. ເອົາ ມາຢ້ຽມຢາມທາງພີ້ ເປັນທາງແມ່ນ້ອງນິງພີ່ນ້ອງເອີຍ. ອັນນີ້ຜູ້ລູກສາວຫຼ້າບໍ່ ຜູ້ນີ້ນະ? ໂດຍ ນ້ອງນິມ. ນ້ອງນິມບໍ່ນີ້ນະ? ໂດຍ. ໂອ້ຍ ບໍ່ເຫັນບ່າວຊຽງແຕ່ເຫິງ. ໂພດດີໆ ອີກເນາະ ໃຫຍ່ຈົນອັນນີ້ ອັນນີ້. ໃຊ່ທາງຜູ້ເອື້ອຍໄດ້ສາ ເຮັດວຽກຫຍັງ? ເອື້ອຍໄປເຮັດວຽກຕະຫຼາດໂລກ. ອໍ ຢູ່ຕະຫຼາດໂລກເຮົານີ້ບໍ່? ໂດຍ. ໂອ້ ເຮັດງານຫຍັງອັນນັ້ນນະ? ເຮັດໂຮງງານອັນສາຍສາກເນາະ ໂຮງງານສາຍສາກ. ໂອ້ ກະໄດ້ໄລ່ກະໂອເຄຢູ່ແລ້ວວ່າບໍ່? ຫາກະເຮັດເດືອນໜຶ່ງ. ຫາກະເຮັດເດືອນໜຶ່ງ. ໂດຍ ໂຮງຮຽນພັກແລ້ວໄປເຮັດ. ໂດຍ ເອົ້າ ຂໍນັ່ງນຳແດ່ຊະເນາະ. ໂດຍ. ຈັກຊິໄປທາງໃດພີ່ນ້ອງເອີຍ ອອກມາແຕ່ໂຮງໝໍກໍເລີຍແວະເຂົ້າມານີ້ແຫຼະ. ໂອ້ ໃຜເປັນຫຍັງ? ເຄສເຮົາພາມາແຕ່ເຊໂປນພຸ້ນໄດ໋. ໂອ້. ເຄສຄົນປ່ວຍວ່າຊິມາຜ່າຕັດຂາເພິ່ນ ແຕ່ວ່າຢູ່ໃນລະຫວ່າງທາງແພດເພິ່ນກຳລັງກ່ຽວກັບຕວດສອບເບິ່ງທາງຮ່າງກາຍກ່ອນ. ຕຽມຄວາມພ້ອມຢູ່ ຈັກຊິໄດ້ຜ່າຕັດມື້ໃດແລ້ວ ກໍເລີຍແວະເຂົ້າມານີ້ກ່ອນ. ໂດຍ. ວ່າຊິພ່ວງໄປພຸ້ນລະ ທາງສາວຝົນນີ້ຢູ່ຢູ່ບໍ່? ສາວຝົນລາວໄປເຮັດວຽກເດ້ມື້ນີ້ ລາວໄປເຮັດວຽກ. ບໍ່ໄດ້ຢູ່ບໍ່? ໂດຍ. ເພາະວ່າລາວໄປເຮັດວຽກ ລາວພັກແຕ່ວັນທິດ. ເພາະວ່າ ເຮັດງານຢູ່ໝ່ອງດຽວກັນກັບນ້ອງນິງບໍ່? ລາວເຮັດຕະຫຼາດໂລກ ແຕ່ລາວກໍເຮັດຄົນລະບໍລິສັດ. ຄົນລະບໍລິສັດ. ໂດຍ. ໂອ້ ແຖວນີ້ເຂົາເຈົ້າຍັງພໍມີວຽກງານເຮັດຢູ່ເດ້ພີ່ນ້ອງເນາະ. ໂດຍ. ຄັກຢູ່ເດ້ສະບາຍນີ້ ແຕ່ວ່າກໍໄປກັບເນາະ. ໂດຍ ໄປກັບ ແລ້ວກະຕອນແລງລະມາ ເຊົ້າລະໄປ ແລ້ວກະ ເອົາ ດີແລ້ວຊະເນາະ ອັນນັ້ນກະ ຄັນບໍ່ໄດ້ໄປກະ ອັນນີ້ກະຈັ່ງວ່າກັນພີ່ນ້ອງ. ອັນຫັນໄປທາງນີ້ນະ ລາວໄປໃສສະ ຄືງຽບແທ້? ເຮືອນຫຼັງນີ້ບໍ່? ບໍ່ຮູ້ເດ້. ແຕ່ເກົ່າກໍນອນຢູ່ນີ້ບໍ່? ລາວກໍຢູ່ນີ້ ລາວບໍ່ໄດ້ໄປໃສແຕ່ລະມື້ ແຕ່ວ່າມື້ນີ້ບໍ່ຮູ້. ລູກຫຼານເດ້ສະ? ຫຼານລາວຫັ້ນ ຄືວ່າມື້ນັ້ນຫັ້ນ ເຫັນເຂົ້າໄປໃນເມືອງ ນ້ອງສົມໂອເນາະ ເຂົ້າໄປໃນເມືອງ ຄືບໍ່ເຫັນເລີຍບາດນີ້ ຢ້ານລາວໄປຫາເຮັດວຽກບໍ່ ຫຼືຫຍັງບໍ່ຮູ້ເດ້. ນ້ອງສົມໂອ ນ້ອງລອດເນາະ. ໂດຍ ເຮົາ ເຂົາເຈົ້າກໍຢູ່ນຳກັນຄືເກົ່ານີ້ບໍ່? ໂດຍ ຢູ່ນຳກັນ. ທາງນ້າບ່າວລາວນີ້ຊະ? ໂດຍ ບ່າວນ້ອຍກໍຢູ່ນຳກັນ. ຢູ່ນຳກັນຄືເກົ່າເນາະ. ແຕ່ວ່າສູ່ຂ້ອຍກໍບໍ່ຢູ່ເຮືອນ ສູ່ຂ້ອຍກໍບໍ່ຮູ້ຫຍັງ ຫາກໍມື້ນີ້ແຫຼະຢູ່ເຮືອນ. ອ້າວ ເນາະ. ບັງເອີນເນາະ. ຢູ່ເຮືອນຊັກເຄື່ອງຊັກຂອງ ອອກໄປນອກຄູ່ມື້. ປົກກະຕິນີ້ເຮັດງານຫຍັງຊື່ເຈົ້າ? ຂ້ອຍກໍຂາຍເຄື່ອງໃນຫົນທາງຄືເກົ່າ. ຂາຍໝາກມ່ວງໝາກໄມ້ຄືເກົ່ານັ້ນບໍ່? ໂດຍ ໝາກໄມ້ໝາກຕອກຄືເກົ່າ. ໂດຍ ຂາຍເຄື່ອງຄືເກົ່າ. ອາຊີບເກົ່າເນາະ ຄັນຊິເວົ້າກະ ອາຊີບແມ່ຄ້າລິມທາງຂາຍໝາກໄມ້ໝາກຫຍັງຕ່າງໆຫັ້ນແຫຼະເນາະ. ໂດຍ. ມີ ຂາຍມີໝາກມ່ວງ. ມີມື້ນີ້ແຫຼະ ໂອ້ຍ ວ່າຢູ່ຊັກເຄື່ອງກ່ອນ ໄປຄູ່ມື້ວ່າ ບັງເອີນເນາະ ບໍ່ຈື່ໄດ້ລົດເຈົ້າມາ. ເຮົາກໍບໍ່ໄດ້ເຂົ້າມາແຕ່ເຫິງເລີຍ. ໂດຍ ໂອ້ຍ ແມ່ນເປັນປີແລ້ວບໍ່? ເປັນປີແລ້ວ. ປີສອງປີ ແຕ່ຍັງບໍ່ໄດ້ຕັ້ງເຮືອນເນາະ. ແຕ່ເຫິງເຕີບແລ້ວ. ແມ່ນ ແຕ່ວ່າໂຊນຝັ່ງນັ້ນເຂົ້າມາຢູ່. ໂອ້. ທາງເຮືອນບ່າວພັດພຸ້ນນະໄປຢູ່. ໂດຍ. ແຕ່ວ່າໄປກໍບໍ່ພໍ້ທາງນັ້ນກະ. ແມ່ນ ບ່າວພັດລາວກໍໄປໄທແຫຼະ. ແມ່ນ ທາງນັ້ນກໍໄປເຮັດວຽກຢູ່ພຸ້ນແລ້ວ ທາງນັ້ນກະ. ໂດຍ ບໍ່ມີໃຜເລີຍ. ແຕ່ເຮືອນຮ້າງສັງກະສີຫຼຸດເບິດແຫຼະ. ບໍ່ມີໃຜຢູ່. ໂດຍ ໃຜກໍໄປວຽກງານ ໄປງານເບິດ. ບໍ່ເຫັນໜ້າບໍ່ຊຽງແຕ່ເຫິງ ອັນເລກລົດຍັງບໍ່ຈື່ ເລກລົດນະ ເລກລົດເຈົ້າ ເຈົ້າຊື້ລົດໃໝ່ແລ້ວຫວາ? ແມ່ນໂຕໃໝ່ ແຕ່ວ່າທີ່ວຽນກໍອັນເກົ່າ. ຂ້ອຍຈື່ແຕ່ 449 ເບາະ. 3949. ແມ່ນ ໂຕ 39 ຊິບໍ່ຈື່ ຫາກໍຊິຮູ້ວ່າ 39 ນີ້ ຈື່ແຕ່ 49. 3494 ອັນດຽວ ທະບຽນອັນເກົ່າຫັ້ນແຫຼະ. ເພາະວ່າໃຜກໍປ່ຽນລົດເບິດເລີຍເນາະ. ແມ່ນ ປ່ຽນໃໝ່ເບິດແລ້ວ ໃນທີມງານນີ້ເຂົາເຈົ້າປ່ຽນໃໝ່. ໂດຍ ເພາະວ່າແຕ່ກ່ອນນະມັນກໍເປັນລົດແບບຍ້າຍພວງ ແລ້ວມັນຂ້າມໄປໄທບໍ່ໄດ້. ໂດຍ. ອັນນີ້ເຂົາເຈົ້າໄດ້ເອົາມາປ່ຽນເປັນສາຍເດີມ ພໍຂ້າມໄປໄທໄດ້ເດ້. ລົດບ່າວບຸນ ບ່າວບຸນວັດປ່າແມ່ນບໍ່? ບ່າວບຸນວັດປ່າເນາະ ຈື່ແຕ່ວ່າ 45 ບໍ່ ຫຼື 54 ນີ້ແຫຼະ. 54. ເລກທ້າຍ ຈື່ແຕ່ເທົ່ານີ້ແຫຼະ ແຕ່ສອງໂຕກໍບໍ່ຈື່ອີກ. 66 6654. ໂອ້ ລົດບ່າວບຸນວັດປ່າ. ເຈົ້າກໍຢູ່ດີມີແຮງຢູ່ແລ້ວຫວາ? ກະວ່າຊິຢູ່ດີບໍ່ແຮງກໍບໍ່ແມ່ນດອກ ຍັງເຈັບຄໍຢູ່ດຽວນີ້. ໂອ້ ຫວັດລົງຄໍ. ໄຂ້ຫວັດລົງຄໍ ແລ້ວກໍລົງມາແຕ່ເຊໂປນ ແລ້ວກໍເອົາໄຂ້ຫວັດລົງມານຳ. ກິນຢາເຂົ້າໄປຢູ່ເດ້ ກໍຍັດໃສ່ຍັດໃສ່ ຈັກຊິເຊົາບໍ່ເຊົາແລ້ວນີ້ກະ. ອາກາດເຢັນແທ້ບໍ່ເນາະ ໃກ້ພູໃກ້ຜາ. ມັນ ອາກາດມັນປ່ຽນເດ້. ມັນກໍແບບດຽວກັນນີ້ແຫຼະກັບຢູ່ບ້ານເຮົາ ກໍຝົນຕົກຮ້ອນແດ່ແບບດຽວກັນ. ເຂົາເບິ່ງຄລິບຢູ່ເດ້. ເຂົາເບິ່ງຄລິບຢູ່ ວ່າຢູ່ແຖວເໜືອເບິດວ່າ. ໄປສ່ວນຫຼາຍເຂົາເຈົ້າອອກແຖວເໜືອເບິດນີ້ນະ. ໂດຍ. ບໍ່ຄ່ອຍຢູ່ແຖວນີ້ແຫຼະ. ມື້ນີ້ບໍ່ເຫັນລາວ ມື້ນີ້ມີສະໝໍຢູ່. ຈັກລາວໄປໃສ ຫຼືວ່າລາວໄປຕະຫຼາດນັດບໍ່ ຫຼືວ່າໃດບໍ່ຮູ້. ກະນັ້ນເນາະ ຢູ່ດີມີແຮງຄືເກົ່າເນາະ. ໂດຍ ຄືເກົ່າ. ເຮືອນກໍຢາກຮົກແດ່ໜ້ອຍໜຶ່ງ ບໍ່ມີເວລາປາດກວາດ. ທຳມະດາເດ້ເນາະ ເພິ່ນຮ້ອງວ່າເຮືອນຄົນຢູ່ອັນນີ້ນັ້ນ. ໂດຍ. ເຮືອນຮົກນະ ເຮືອນຄົນຢູ່ໄດ໋. ຄັນວ່າເຮືອນແປນ ເຮືອນແບບວ່ານັ້ນນະ ບໍ່ແມ່ນເຮືອນຄົນບໍ່ຢູ່. ບໍ່ມີເວລາ ມື້ໃດກໍຕື່ນມາກໍໄປ. ອອກໄປຕັ້ງແຕ່ 6 ໂມງເຄິ່ງ ອອກໄປ. ເພາະວ່າເຮົາຂີ່ລົດຈັກມາແລ້ວພາເອົາລົດໄປສົ່ງລູກ ແລ້ວລູກເອົາລົດໄປວຽກ ແລ້ວມື້ນີ້ເອົາສາເລັ້ງມາມື້ນີ້ ເພາະວ່າເຮົາອາໄສວ່າເຮົາຢູ່ເຫິງ ເພາະວ່າລູກເອົາລົດໄປວຽກ ໄດ້ອອກໄປແຕ່ເດິກ ຕອນແລງໄດ້ມາ. ບັດນີ້ອັນຍັງຊິອອກໄປວຽກອີກຢູ່ບໍ່ສາວເຈົ້າ? ມື້ນີ້ຍັງບໍ່ໄດ້ອອກ ມື້ນີ້ຮະ. ມື້ນີ້ຊິຢູ່ເຮືອນນີ້ ໂດຍ ມື້ນີ້ເນາະ. ມື້ນີ້ຢູ່ເຮືອນ ຊິເຮັດນຳເຄື່ອງປູກ. ຫ້ວຍ ປູກຫຍັງນະ? ຫຼາຍແນວຢູ່ ແຕ່ວ່າເຮົາບໍ່ມີເວລາບົວລະບັດ ທາງຫຼັງພຸ້ນແຫຼະ ຫຼາຍແນວຢູ່. ເຄື່ອງຂອງຢູ່ຂ້າງຫຼັງພຸ້ນບໍ່? ໂດຍ. ປູກຫຍັງແດ່ຢູ່ໃນ? ກະມັນອັນລະເລັກອັນລະໜ້ອຍ. ຫຼາຍຢ່າງຫຼາຍແນວບໍ່? ໂດຍ ຫຼາຍຢ່າງຫຼາຍແນວ ເຮົາບໍ່ໄດ້ຢູ່ເຮືອນຈັກມື້ ເຮົາລະບໍ່ມີເວລາບົວລະບັດ ຈັກໃສ່ຝຸ່ນໃສ່ຫຍັງກໍບໍ່ໄດ້ໃສ່ ມີໝາກຖົ່ວ ໝາກຫຸ່ງ ໝາກຫຍັງນຳ ໜໍ່ໄມ້ໜໍ່ມັນນຳນັ້ນແຫຼະ. ກໍຢູ່ ເຮົາປູກໄວ້ບໍ່ຫຼວງບໍ່ຫຼາຍກໍພໍໄດ້ນີ້ ຂາຍຕະຫຼາດນີ້ເນາະ. ໂດຍ ພໍໄດ້ແກ້ຢູ່ ຢູ່ຕະຫຼອດ. ໂດຍ ອັນປີກາຍນີ້ກໍໝາກຫຸ່ງກໍໄດ້ເງິນນຳຢູ່ໃດ ໝາກຫຸ່ງ ແລ້ວກໍຫົວຊິງໄຄ. ປີກາຍນີ້ກະພໍໄດ້ແກ້ຢູ່ ເຮົາພັດໄປຄູ່ມື້ຄູ່ເວັນ ແລ້ວກໍເຄື່ອງປູກກໍໝາກຖົ່ວກໍບໍ່ເປັນໝາກຈັກເທື່ອວ່າ ເຮົາບໍ່ໄດ້ໃສ່ຝຸ່ນ. ເນາະ. ມາຜູ້ດຽວຈ້ະມື້ນີ້? ໂດຍ ເຮົາອອກມາຄົນດຽວ. ໂດຍ. ອອກມາແຕ່ເຊົ້າໆພຸ້ນແຫຼະ ມື້ນີ້ກໍຕື່ນມາແຕ່ເຊົ້າ ເພາະວ່າພົວພັນກັບທາງແພດເພິ່ນແດ່. ໂອ້. ລົງມາແຕ່ເຊົ້າໆນີ້ ເລີຍແວະເຂົ້າມານີ້ກ່ອນມື້ນີ້. ໂອ້ຍເນາະ. ງາມແລ້ວເຂົາ. ເຮືອນ ບໍ່ ປີນີ້ເຮົາບໍ່ໄດ້ເຮັດນະ. ໂອ້ ຍາກໃຫ້ເອື້ອຍເຮັດໃຫ້. ໂອ້ ໃຫ້ເອື້ອຍເຮັດ ເພາະວ່າເຮົາຍາກແດ່ປີນີ້ນີ້ ມັນຫຼາຍຢ່າງຫຼາຍແນວ. ໂອ້ ແຕ່ບໍ່ໃຫ້ເຮັດແດ່. ອັນນີ້ອັນ ເຂົາເຈົ້າປຸກແຕ່ເຫິງແລ້ວບໍ່ ສະນີ້ນະ? ປຸກແຕ່ເຫິງ ແຕ່ວ່າປ່ຽນເຈົ້າໃໝ່ແລ້ວ. ເອົ້າ ເປັນຈັ່ງໃດ? ເຈົ້າຂອງເກົ່າເພິ່ນນະ ເພິ່ນຂາຍແລ້ວ ແລ້ວມີເຈົ້າໃໝ່ມາຊື້ອີກ. ອັນນີ້ດັງນີ້ເລີຍ? ແມ່ນ. ຫ່ວຍເນາະ. ເພິ່ນຂາຍ 350,000 ທັງດິນທັງເຮືອນ. ທັງດິນທັງເຮືອນ ບັດນີ້ກະຄົນໃໝ່ມາຢູ່. ໂດຍ. ຄົນໃໝ່ມາຢູ່. ອັນນີ້ຮົ້ວກະເພິ່ນເຮັດຫາກະແລ້ວ ອັນນີ້ຮົ້ວກະ. ໄດ້ຢູ່ດອກເນາະ ຫຼາຍຫຼັງເຕີບຢູ່ເດ້ ທາງນີ້ກະເນາະ. ໂດຍ. ທາງຍ້ອນໄປທາງຫຼັງພຸ້ນເດ້ສະ ທາງອີຫຼ້າຈ້ອຍເຮົາເປັນຈັ່ງໃດ? ທາງນັ້ນ. ລາວກະຢູ່ດີມີແຮງຄືກັນ ເນາະ. ໂດຍ. ແຕ່ກ່ອນນີ້ຊິເວົ້າອີຫຼ້າຕຸ້ຍ ອີຫຼ້າຈ້ອຍນະ ອີຫຼ້າຈ້ອຍ ຕາມສາຍາແຫຼະ. ໂດຍ ລາວກະທ່ຽວຄືກັນຫັ້ນແຫຼະ ທ່ຽວໄປທ່ຽວມາລາວກະ ຢູ່ສວນພຸ້ນແຫຼະເນາະ. ໂດຍ. ທ່ຽວໄປທ່ຽວມາລາວກະຍາກ ລາວກະຍາກຄືກັນ. ອັນເຈົ້າຊິເຂົ້າໄປຫາລາວບໍ່? ບໍ່ໄດ້ເຂົ້າບໍ່? ຢ້ານບໍ່ໄດ້ເຂົ້າດອກ ເຮົາຊິລົງຍິງໄປລົງໂຮງໝໍແຂວງຄືເກົ່າ. ໂດຍ. ວ່າເຮົາມາແຕ່ເອົາລົດມາແຕ່ອູ່ ເອົາໄປເຊັກ ແລ້ວກໍໄດ້ແວະເຂົ້າມານີ້ກ່ອນ. ໂດຍ. ນັ້ນແຫຼະ ມື້ໜ້າມື້ໃນພຸ້ນແຫຼະຈັ່ງວ່າກັນ. ພວກເຂົ້າມາແລ້ວກໍຈຳແນວທາງເຂົາເຈົ້າເຮັດ ເລີ່ມເຮັດດີເນາະ. ໂດຍ. ທາງບ້ານທາດນີ້ພີ່ນ້ອງ ທາງປູຄອນກຣີດ ປໍ ສຸດເລີຍບາດນີ້ ຄັກອີ່ຫຼີ. ບຸນປີນີ້ຈັກຊິໃຫຍ່ບໍ່ຈັກ. ໂອ້ ສະຫຼອງຫົນທາງ ໜັກເຕີບແລ້ວນີ້ ທາງຄອນກຣີດຄັກຊ້ຳ. ໂດຍ. ເຂົ້າມາຈົນຫຼົງເລີຍ. ປ້າ ເຂົ້າໃນວັດບໍ່? ຈະເຂົ້າທາງໃນວັດແມ່ນວ່າຈັ່ງອອກມາໄດ້? ບໍ່ໄດ້ວັດ ແລະຍິງຕົງເລີຍ. ອ້າວ ຄືມັນມີກອງຂີ້ດິນ ເພິ່ນເປີດແລ້ວບໍ່? ໝຸນມາຫັ້ນລະ. ເພາະປົກກະຕິເພິ່ນໃຫ້ເຂົ້າທາງໃນວັດເດ້. ທາງໂຄ້ງເຂົ້າໄປວັດພຸ້ນບໍ່? ແມ່ນ ເຂົ້າໃນບ່ອນວັດ ບ່ອນປະຕູໃຫຍ່ ແລ້ວກໍອອກໄປຫຼັງວັດນັ້ນ. ເພາະວ່າຫົນທາງເພິ່ນຍັງເຮັດບໍ່ແລ້ວເດ້. ເຮົາເຫັນຢູ່ກອງໂພນນະ ແຕ່ວ່າ ໂດຍ ບໍ່ໄດ້ຫາແນວຕັນ ເຮົາກໍເລີຍໝຸນຂຶ້ນມາ. ລົດຈັກເຂົາປືດອອກ. ສົງໄສລົດຈັກເນາະ. ໂດຍ ລົດຈັກປືດອອກ. ລົດຈັກໝຸນອອກມາເລີຍ ລົດໃຫຍ່ອອກມານຳ. ບໍ່ຮູ້ເດ້ ເປັນຈັ່ງໃດຊະ. ຢ່າແລ້ວ ເພິ່ນກໍບໍ່ໄດ້ວ່າໃດດອກ ແຕ່ວ່າເຮົາ ຄຳເຮົາໄປໄດ້ຫັ້ນນະ. ໂດຍ. ເຮົາໄປໄດ້ກໍໄປ. ຍັງຮຽນຢູ່ບໍ່ຕອນນີ້? ໂດຍ ຍັງຮຽນຢູ່. ມ.ຫຼື ປ.ແລ້ວ? ມ. ມ.ແລ້ວເນາະ. ໂດຍ. ມ.2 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 ປີນີ້. ເອື້ອຍກໍອີກ 2 ປີກໍຈົບ ເອື້ອຍກໍ ຈົບ ມ.7 ເນາະ. ໂດຍ. ໂອ້ ສະບາຍແລ້ວບັດນີ້ເນາະ ຮຽນຈົບແລ້ວຫາງານກໍງ່າຍ ມີບຸດໄດ້ສະບາຍ. ເອົາ ໃຊ່ດອກ ແມ່ກໍເປັນຄົນຂະຫຍັນ ການເງິນການສົ່ງຮ່ຳສົ່ງຮຽນກໍພໍໄດ້ອີກດອກເນາະ. ໂດຍ. ລູກສົ່ງຮ່ຳສົ່ງຮຽນ ດຶງກັນ ດຶງໜ້າດຶງຫຼັງ ລູກກໍຂະຫຍັນຊ່ອຍກັນ ວັນຢຸດກໍຂາຍເຄື່ອງຊ່ອຍແມ່. ສຽງຜ່ານລົງໄປກໍເຫັນຕະຫຼອດຢູ່ໄດ໋ ແຕ່ວ່າ ໂດຍ ບໍ່ໄດ້ຈອດຊື່ໆ. ໂດຍ. ຂາຍຫັ້ນນະ ໄປນຳແມ່ຕະຫຼອດດອກ. ບໍ່ວ່າແລ້ງວ່າຝົນ ເປັນໝູ່ ພໍເປັນໝູ່ ໄປຫາເຄື່ອງຂາຍກໍໄປນຳກັນ. ແມ່ນແຫຼະເນາະ. ເຂົ້າຮົ້ວເຂົ້າສວນເຮົາກໍຢ້ານໄປຜູ້ດຽວ. ເອື້ອຍກໍບໍ່ໄດ້ພັກ ວັນອາທິດກໍບໍ່ໄດ້ພັກເອື້ອຍ. ໄປເຮັດວຽກຕະຫຼອດບໍ່? ແມ່ນ ເພາະວ່າເພິ່ນ ໂອ້ ເພິ່ນເລັ່ງວຽກເລັ່ງງານເພິ່ນ. ອ້າວ ດີແລ້ວເນາະ ຕ່າງຄົນ ໂດຍ ກໍຕ່າງມີ ວຽກມີງານ ຊິໄດ້ສະດວກສະບາຍນະພີ່ນ້ອງ. ຫາງານ ບໍ່ມີງານກໍຍາກຫຼາຍ ບາງຄົນນີ້ກໍບໍ່ມີເງິນໃຊ້ ຊິເວົ້າ ແມ່ນ ມີແຕ່ແນວແພງໆ ເຄື່ອງຂອງກໍເນາະ ກໍເປັນເຂດເຮືອນຫຼັງນີ້ກໍຄັນຊິເວົ້າກໍທາງສາວບຸນເນາະ. ໂດຍ. ທາງສາວບຸນບ້ານນານີ້ແຫຼະ ສາວບຸນ ເປັນຄົນຊົດຊ່ອຍ ເພິ່ນແລ້ວເບິດເລີຍ. ແລ້ວຮຽບຮ້ອຍ. ໂອ້ຍ ໄດ້ຍ້ອນຜູ້ໃຫຍ່ເພິ່ນແຫຼະ ໄດ້ຍ້ອນຜູ້ໃຫຍ່ ໄດ້ຍ້ອນສາວບຸນ. ຄັນບໍ່ມີນີ້ລະກໍຈັກຊິຢູ່ພຸ້ນໄດ້ດຽວນີ້ກໍເນາະ. ໂອ້ຍ ຢູ່ພຸ້ນແລ້ວ ຮົ້ວຄືເກົ່າຫັ້ນແຫຼະ ກະຊາມໂຕ່ງເຮືອນຢູ່ຄືເກົ່າ. ອັນນ່າ ເຮືອນຫຼັງນັ້ນມ້າງແລ້ວບໍ່? ຍັງ. ເອົາ ໃຜຢູ່ຊະໂຕນີ້? ອັນອາໄສວ່າເຮົາໄປກາງເວັນ ເຮົາກໍຢູ່ໃນຫັ້ນ ກັບວ່າລູກເຕົ້າເດັກນ້ອຍຫັ້ນ ຊຸມເພິ່ນບໍ່ຢາກທ່ຽວ ມັນເດິກເດ້ 8 ໂມງ ລາງເທື່ອກໍ 10 ໂມງ. ຄຳອ້າຍຫັ້ນ ລາງເທື່ອລາວເຮັດກາງຄືນ ລາວເຮັດ 8 ໂມງແລງ ຮອດ 8 ໂມງເຊົ້າ ກາງຄືນ. ຄຳວ່ານ້ອງນິງ ລາງເທື່ອລາວເຮັດນັ້ນ ໂອ້ ຕອນຮອດ 8 ໂມງກາງຄືນ ລາງເທື່ອລາວກໍນອນຢູ່ພຸ້ນ ລາງເທື່ອລາວກໍມາພີ້. ອໍ ເພາະວ່າເຂົ້າມາໃນພີ້ກໍເລິກເຕີບຢູ່ເດ້ ແມ່ນ ເນາະ. ລາວກໍບໍ່ໃຫ້ລາວມາຜູ້ດຽວ ຜູ້ຍິງເດ້. ບາງເທື່ອເຂົ້າມາໃນພີ້ກໍເລິກ ບາງເທື່ອກໍຄືຮູ້ແດ່ເນາະ. ໂດຍ. ແລ່ນລົດກາງຄ່ຳກາງຄືນ ໄກເຕີບ. ກໍເລີຍເອົາຫຼັງນັ້ນເອົາໄວ້ສຳຮອງ ກໍຍັງນອນ ແມ່ນ ຄືເກົ່າຢູ່ເນາະ. ແມ່ນ ເວລາເຮົາອອກໄປກາງເວັນຄືກັນ ເຮົາກໍໄປພັກເຊົາຢູ່ຫັ້ນ. ເພາະວ່າໂຕນີ້ຫາບ່ອນຫຼັກແທ້ໂຕນີ້ຫາ ບ່ອນສຳຄັນໂຕນີ້ຫາ ແຕ່ນະຫາບ່ອນພັກເຊົາຊົ່ວຄາວ. ພັກເຊົາຊົ່ວຄາວ. ໂດຍ. ເພາະວ່າທີ່ດິນນີ້ເປັນຂອງທາງບໍລິສັດບໍ່? ໂດຍ ຂອງບໍລິສັດ. ຂອງບໍລິສັດເພິ່ນເນາະ. ເພາະວ່າລູກຜົວເຮັດວຽກໃນຫັ້ນ ແລ້ວກໍພໍໄດ້ວ່າເພິ່ນຍັງບໍ່ໄດ້ໃຫ້ໜີ ເຮົາກໍຍັງເຮັດຢູ່ຫັ້ນ. ຖ້າເພິ່ນໃຫ້ໜີພຸ້ນແລ້ວ ເຮົາຈະໄດ້ວ່າ ເອີ ມາ ຈັ່ງມາຢູ່ພີ້. ໂດຍ. ແລ້ວນີ້ເດີບາດນີ້ເນາະ ເຕັມລະບົບ ໂດຍ ຢູ່ນີ້ເລີຍ. ໂອ້ ພໍໄດ້ຫາເງິນຫາຄຳ ກໍມາພີ້ກະ ຄຳມື້ໜຶ່ງກໍເປັນມື້ໜຶ່ງເລີຍເດ້ ບໍ່ສຽງ. ເປັນແນວໃດ? ມັນບໍ່ໄດ້. ບໍ່ມີເລີຍເດີບໍ່? ບໍ່ມີເລີຍ 1000 ກີບກໍຍັງບໍ່ໄດ້. ແນ່ນອນເດ້ ຄຳວ່າຢູ່ເຮືອນນີ້ ເນາະ ບໍ່ໄດ້ຈັກດີ້. ນີ້ແຫຼະພີ່ນ້ອງ ຄັນເວົ້າກັບຄົນການຄ້າການຂາຍກໍຊິປະມານນີ້ແຫຼະພີ່ນ້ອງ. ຄັນເວົ້າກັບແບບອີກຄົນທີ່ເພິ່ນບໍ່ຮູ້ຈັກການຄ້າການຂາຍນີ້ ມີແຕ່ວ່າບໍ່ມີ. ອັນນີ້ຄືການເຂົ້າການຄ້າການຂາຍກໍຊິປະມານທຳນອງນີ້ເນາະ. ໂດຍ. ແບບບ່ອນເຮົາຫາຢູ່ຫາກິນ ເຮົາກໍບໍ່ຈັກບ່ອນຫາ ແຖວນີ້ເປັນຮົ້ວເປັນສວນເພິ່ນເບິດ. ຖ້າໄປພຸ້ນແດ່ ຄັນແນ່ມັນເປັນດົງແລ້ວ ເຮົາຮູ້ຈັກບ່ອນໄປບ່ອນມາເດ້. ຫາເຫັດຫາໜໍ່ໄມ້ ເຮົາກໍຍັງຮູ້ຈັກໄປບ່ອນ ເຄີຍມາເຄີຍໄປເດ້ເນາະ. ໂດຍ. ແຖວນັ້ນ ແຖວນີ້ຄັນຊິໄປ ຢ້ານໄປໝຸ່ນຮົ້ວໝຸ່ນສວນເຂົາເຈົ້າ ວ່າຊິ ແມ່ນ ຜິດກັນອີກເນາະ. ໂອ້ຍ ເຂົ້າໄໝແລ້ວກໍແລ້ວ ແລ້ວບໍ່ມີເງິນແລ້ວບັດນີ້ ຊວຍອີກແລ້ວ. ໂດຍ. ເພາະວ່າຄັນຊິເຂົ້າດົງໃຫຍ່ ເຮົາກໍບໍ່ຈັກ ເຮົາຢ້ານຫຼົງ. ບໍ່ ເຮົາບໍ່ຫາກໍມາຢູ່ເດ້. ແມ່ນນັ້ນແຫຼະ ອ້າຍເນາະ. ເອົາຊະເນາະ ດຽວພາຍ່າງເລາະເບິ່ງຫຼັງ ໂດຍ ລອບບ້ານກ່ອນຊະເນາະ. ໂດຍ ໄດ້ມາແລ້ວ ໄດ້ ພີ່ນ້ອງ ບໍ່ເປັນຫຍັງ ລອບໆບ້ານຈັກໜ້ອຍ ແລ້ວກໍຊິອອກໄປວຽກຄືເກົ່າ. ໂດຍ. ເອົາເນາະ ເບິ່ງກ່ອນ. ໂອ້ຍເນາະ ໃສບໍ່ໄດ້ມີໂຕະຫີນອ່ອນນັ່ງບໍ່? ບໍ່ ມີແຕ່ ມີແຕ່ໂຕະໄມ້ນີ້ບໍ່? ໂດຍ ມີແຕ່ເບິດເທົ່ານີ້. ເອົ້າ. ເອີ ອັນໂຕະເຫຼັກເຮົາມີຢູ່ເດ້ ໂຕະເຫຼັກ ໂຕວ່າຜູ້ໃຫຍ່ເພິ່ນຊື້ໃຫ້. ອໍ ບໍ່ ອັນໂຕະຫີນອ່ອນແບບມັນ ບໍ່ ດິນປູນນະບໍ່ໄດ້ມີເນາະ? ບໍ່ ບໍ່ມີ. ເອີ ຫ້ວຍ ໂຕະຫີນອ່ອນໄດ້ເໝາະແບບຊີ້ເນາະ ປູລົງນີ້ຄັກເດ້ນີ້. ຈັກຍາມໃດແຫຼະ ຫາເງິນຫາຄຳກ່ອນ. ແຟນຫ້ອງນ້ຳຫ້ອງໃນກໍຕິດໃນໂຕເພິ່ນເລີຍບໍ່? ໂດຍ. ເຮືອນກໍຢາກຫົກແດ່ໜ້ອຍໜຶ່ງ. ຫົກບໍ່ນີ້ ເລີ່ມມາມາກ ບໍ່ດີດອກນີ້ເນາະ. ຍ່າງໄປເບິ່ງເພິ່ນກ່ອນ. ໂດຍ. ເອີ ດິນເຈົ້ານີ້ສຸດໄປນີ້ເນາະ? ໂດຍ ສຸດແຕ່ໃນນີ້. ສຸດມານີ້. ມັນກໍແທງນ້ຳເນາະ. ນີ້ ຫຸ່ງ ນີ້ລອບບ້ານມານີ້ບໍ່? ໂດຍ ມາຮອດແຈນີ້ ປູກຂອງຖັງເນາະ. ມັນເບິດ ບໍ່ມີບ່ອນປູກແລ້ວ ເຕັມເບິດແລ້ວ. ຈັກຊິໃສ່ຫຍັງແດ່ເນາະ? ໂດຍ. ໃສ່ຫຼາຍກໍອຳກັນອີກ. ມັນຄົບຊຸດແລ້ວເດ້. ກົກໝາກຫຸ່ງກໍອ້ອມເບິດແລ້ວ. ຄ່ຳຂຶ້ນນີ້ຈັກຊິບໍ່ເຫັນຮອດເຮືອນແລ້ວ ບັດຂຶ້ນ. ໝາກຫຸ່ງນີ້ແຫຼະຄັກ. ໂດຍ. ເປັນໝາກບໍ່ກົກກົກແລ້ວ. ໂຕນີ້ແຕ່ກ່ອນເປັນໂຕຜູ້ເດ້ນີ້. ກາຍເປັນໂຕແມ່ແລ້ວບໍ່? ໂດຍ. ເປັນໝາກແລ້ວເນາະ. ເປັນໝາກແລ້ວ. ເອີ ເນາະ. ອັນນີ້ແຕ່ເກົ່າເປັນເຄືອໝາກອັນນະ. ເອົາເນາະ ເຮົາກໍປູກໄວ້ລອບບ້ານ ໂດຍ ເຮືອນຊານເນາະ ແນວເຮົາໃຊ້ຢູ່ກິນ. ໂດຍ. ເຄືອໝາກຖົ່ວກໍຂຶ້ນເບິດແລ້ວ ກົກໝາກຫຸ່ງ. ອັນກໍໄຜ່ເນາະ ບໍ່ມີບໍ່? ມີແຕ່ກໍໄຜ່. ເອີ. ຢູ່ບ່ອນນ້ຳສ້າງກໍມີສອງກໍ. ຫາປູກກໍໄຜ່ໄວ້ກິນຍາມແລ້ງໄດ້. ໂດຍ. ສາມກໍຢູ່ໃນເຮືອນ ມີໜໍ່ໄມ້ໄລ່ ໜໍ່ໄມ້ກິນຊຸມ ກັບໜໍ່ໄມ້ສັງໄພ. ແລ້ວບໍ່ມີເວລາຢູ່ເຮືອນຈັກມື້ ແລ້ວບໍ່ໄດ້ໃສ່ຝຸ່ນໃສ່ຫຍັງເລີຍ. ຢູ່ຊັກເສື້ອຜ້າໜ້າແພເນາະ. ໂດຍ. ເນາະ ເອົາແຫຼະພີ່ນ້ອງເອີຍ. ອັນນ້ອຍໆກໍເປັນໝາກເບິດແລ້ວໄດ໋ ນ້ອຍໆນະ. ອັນນີ້ໄດ໋. ໂດຍ. ຄ້ຳຄູນແທ້. ເປັນເບິດແຫຼະ ສອງສາມກົກ. ນ້ອຍທາງໜ້າກໍເປັນເບິດແຫຼະ. ເນາະ. ຢູ່ພຸ້ນກໍປູກໄດ້ ໝ່ອງເກົ່າເພິ່ນກໍປູກ ສາມສີ່ກົກພຸ້ນ. ໝ່ອງຫຍ້າຂຶ້ນເຕັມ ຕົ້ນບໍ່ໄດ້ປັດບໍ່ໄດ້ກວາດ. ເທພື້ນລົງຈັກໜ້ອຍເນາະນີ້ ເທພື້ນຂຶ້ນແລ້ວກໍໃຫ້ປະມານຈັກ 10 ເຊັນ. ແມ່ນ ອັນເວລາຝົນຕົກ ນ້ຳເຂົາໄຫຼມາ. ມັນຈັ່ງ ນ້ຳຈັ່ງບໍ່ທະລັກເຂົ້າມາ. ໂດຍ. ອັນນີ້ກໍເທແລ້ວເດ້ ເທເອງ ແຕ່ວ່າມັນ ເຮົາກໍເຮັດບໍ່ເປັນເນາະ. ເທກໍມັນຍັງບໍ່ວິດຄືເກົ່າຫັ້ນແຫຼະເນາະ. ຄັນຝົນຕົກແຮງຫັ້ນ ນ້ຳລາວໄຫຼມາ ແຕ່ລາວຍັງບໍ່ໄດ້ເຮັດຮົ້ວ. ອັນນີ້ລາວຫາກໍເຮັດ. ຊັ້ນກໍກໍ່ຂຶ້ນມາຈັກກ້ອນໜຶ່ງ ເອົາດິນມາຖົມ ແລ້ວເທຂຶ້ນໃໝ່ບາດນີ້. ພໍດີງາມເລີຍ. ມັນຕະງົບມັນບໍ່ມີ. ເວົ້າເລື່ອງເງິນນີ້ແຫຼະເນາະ. ໂດຍ. ເວົ້າເລື່ອງງົບເລື່ອງໃຊ້ຈ່າຍນີ້ແຫຼະ. ເງິນຄຳບໍ່ຫຼາຍ. ໂອ້ຍ ບໍ່ສຽງເອີຍ. ເອີຍເນາະ. ຂາຍເຄື່ອງກໍພໍແຕ່ໃຊ້ຊີວິດປະຈຳວັນ. ມີແຕ່ປຶ້ມ ມີແຕ່ມິກໃສ່ສໍອັນນີ້ເນາະ. ໂດຍ. ສຸເພິ່ນອັນຮຽນ ໂຕສຸເພິ່ນຮຽນຈົບມາເດ້. ໂຄດອີ່ຫຼີນີ້ເນາະ. ນີ້ແຫຼະຄົນຮ່ຳຄົນຮຽນ. ປຶ້ມຕັ້ງແຕ່ປະດົນແຫຼະ. ປຶ້ມແຕ່ ປ.4 ບໍ? ປ.4 ບໍ? ປ.4 ປ.5. ປຶ້ມນີ້ໄດ້ຫຼາຍປີກໍຍັງເກັບໄວ້ຢູ່ນີ້ເນາະ. ເອົາຊະເນາະ ຫັ້ນແຫຼະ ມີແຕ່ວ່າຊິໄດ້ເດີນທາງໄປວຽກຕໍ່ອີກກ່ອນຊະເດີ. ໂດຍ. ທາງແມ່ນ້ອງນິງ. ໂດຍ. ຢູ່ນຳກັນນັ້ນຫ້າຄົນນະເຈົ້າເນາະ? ຫົກ ມີແມ່ຜູ້ໜຶ່ງ. ອໍ ອັນແມ່ຕູ້ຄົນໜຶ່ງນະເນາະ. ໂດຍ. ຢູ່ນຳກັນນີ້ບໍ່? ໂດຍ. ແຕ່ວ່າເຮົາເອົາລາວມາຢູ່ພີ້ ລາວພັດບໍ່ຢາກຢູ່ໄດ໋ ບໍ່ສຽງ. ລາວຜູ້ດຽວນັ່ງ ໄປຢູ່ພຸ້ນຄືເກົ່າບໍ່? ໂດຍ. ເອົາ ເຮົາເອົາລາວມາຢູ່ພີ້ ເຮົາກໍໃສ່ປະຕູຮົ້ວໄວ້ເນາະ ກໍບັນໃສ່ຮົ້ວໄວ້ ເຮົາຢ້ານຂີ້ໝ້າຂີ້ກາວເຂົ້າມາເດ້. ໃສ່ແຕ່ກະແຈຮົ້ວ ແລ້ວກໍລາວພັດ ເຮົາອອກໄປຄູ່ມື້ ເດັກນ້ອຍກໍລາງເທື່ອກໍໄປໂຮງຮຽນ ລາງເທື່ອກໍຍາມພັກເຂົາກໍໄປວຽກໄປຊີ້ແຫຼະນີ້. ລາວພັດຢູ່ຜູ້ດຽວ ລາວບໍ່ຢາກຢູ່. ບໍ່ມ່ວນເນາະ ບໍ່ຕິເລີຍ. ງຽບໄປຊີ້ ບໍ່ມີໃຜ. ມັນງຽບເຫງົາເນາະ ຈັກ ງຽບອີ່ຫຼີໃດ໋. ຈັກຊິໃຫ້ລາວ ໂອ້ຍເນາະ. ກຳເຮົາກໍບໍ່ວາງໃຈ ຢ້ານລາວພະລາດຫ້ອງນ້ຳຫ້ອງໃນຫັ້ນນະ ຢ້ານລາວລົ້ມ. ລາວ 80 90 ແລ້ວເດ້. ໂອ້ ຫຼັງກອງເລີຍ. ກໍເລີຍໃຫ້ຢູ່ໝ່ອງທີ່ໃກ້ພຸ້ນແດ່ເນາະ. ແມ່ນ ຢູ່ພຸ້ນລາວພັດ ແມ່ນຢູ່ ຈັກ ເຮົາກໍບໍ່ຈັກນຳລາວວ່າລາວເປັນຫຍັງຄືຕິດພຸ້ນ ລາວພັດລຶ້ງເບິດຄົນແຖວນັ້ນ. ລາວລຶ້ງເບິດເດ້. ອາໄສແບບເຮົາຢູ່ໃນຄວາມຊິນນະເນາະ ມາຢູ່ນີ້ເຮົາກໍບໍ່ຕິເດ້ເນາະ. ໂດຍ. ລາວນັ້ນກະ ຫາກເຂົາເປັນງານເປັນຫຍັງ ເປັນບຸນເປັນສິນ ເຮົາກໍເອົາລາວມາຢູ່. ລາວກໍມາ. ຢູ່ພຸ້ນກໍຢູ່ນຳລູກຫຼານຫັ້ນແຫຼະ. ກາງເວັນເຮົາກໍເມືອເດ້ ກາງເວັນນະ. ໂດຍ. ເພາະວ່າເຮົາກໍເມືອພຸ້ນກາງເວັນນະ ເຮົາໜຶ້ງເຂົ້ານ້ຳຕອນເຊົ້າແລ້ວ ເຮົາກໍພາກັນຮຸບເມືອພຸ້ນ ແລ້ວກໍຕອນແລງກໍຢູ່ນຳລູກນຳຫຼານ ເຂົາໄປວຽກເດ້. ເພາະວ່າຄັນຈະໃຫ້ເຂົາມາພັດ ຄືເວົ້າແລ້ວ ນ້ອງບຸນຫຼາຍລາວພັດເຮັດວຽກຄົນລະຊົ່ວໂມງກັບນ້ອງຫັ້ນ. ຄົນລະເວລາ. ນ້ອງນິງພັດຊິມາເດິກກໍບໍ່ໄດ້ຜູ້ດຽວ. ຢູ່ໃກ້ພຸ້ນແຫຼະເນາະ. ໂດຍ. ຈັ່ງປອດໄພຄືວ່າແຫຼະໃນການເດີນທາງ. ເອີຍເນາະ ເອົາ ດີແລ້ວເນາະ. ໂດຍ. ສາມີແຕ່ວ່າຫັ້ນແຫຼະ ເດີນທາງໄປວຽກກ່ອນເນາະ. ໂດຍ. ຈັ່ງໃດກະການຄ້າການຂາຍ ເຮັດງານຊຸມມື້ນີ້ກະໃຫ້ລາບລື່ນເນາະ. ໂດຍ. ການຄ້າການຂາຍ ທັງຜູ້ເປັນລູກກະໃຫ້ເປັນຜູ້ດີຜູ້ງາມ ໃຫ້ຜູ້ງ່າຍບອກງ່າຍສອນຟັງເນາະ. ໂດຍ. ໃຫຍ່ມາກະໃຫ້ທັງພໍ່ແມ່ເພິ່ງພາອາໄສໄດ້. ໂດຍ. ດີແລ້ວເນາະ. ເອົາ ສະທັງພຸ້ນແຫຼະ ແລ້ວຊິມາຢ້ຽມຢາມໃໝ່ ທາງນ້ອງລອດເພິ່ນກະ ລາວບໍ່ຢູ່. ໂດຍ. ພີ່ນ້ອງເອີຍ ໃຫຍ່ເປັນສາວບໍ່ໄດ້ເນາະ. ແມ່ນ ໃຫຍ່ເປັນສາວ ບໍ່ໄດ້ເນາະ. ໂດຍ. ມື້ກີ້ນີ້ເຫັນບ່າວນ້ອຍປັດເຮືອນມື້ກີ້ນີ້. ແຕ່ວ່າຫຼານລາວບໍ່ເຫັນຈັກໄປໃສ. ໃຫຍ່ເປັນສາວບໍ່ແລ້ວ. ຢ່າລະ ເອົາຮອບໜ້າຮອບໃນພຸ້ນລະ ຈັ່ງວ່າກັນ. ໂດຍ. ເຫັນບໍ່ສຽງເຕີງເອີຍ. ໂດຍ ໂດຍ ເອົາ ສະບາຍດີຊະເດີ. ໂດຍ ສະບາຍດີ. ໂອ້ຍ ເອົາ ຢູ່ດີມີແຮງເນາະ. ໂດຍ. ເອົາໄມ້ມາເອົານີ້ເນາະ. ໂອ້ຍ ເພິ່ນວ່າເຂົ້າມາປົກກະຕິນີ້ບໍ່ໄດ້ໄປຢູ່ເດ້ນີ້ເນາະ. ໂດຍ. ເນາະ ຫັ້ນແຫຼະ ມີແຕ່ຂອງປູກຂອງຝັງ. ໂອ້ຍ ມີກິນຢູ່ໝາກຫຸ່ງນະ ບໍ່ໄດ້ມີກິນຢູ່ດອກ. ມີຢູ່. ປາດໂທ້ເນາະ. ມຸມພາບມຸມເກົ່າມຸມເດີມພີ່ນ້ອງ ແຕ່ວ່າໃນຍ້ອນມາປະມານເກືອບປີປາຍແລ້ວ. ແຕ່ກ່ອນນີ້ກໍເຮົາຈະຈອດລົດຈອດລາງຢູ່ແຖວນີ້ ແລ້ວກໍນີ້ແຫຼະ ແຕ່ລະບ້ານແຕ່ລະຫຼັງສ້າງ ແຕ່ວ່າວັນເວລາມັນກໍຜັນເປປ່ຽນໄປຕາມການເວລາເນາະ. ໄປ ບາດນີ້ເນາະ ກໍຊິໄດ້ລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເດີເນາະ ແວະຢ້ຽມຢາມຖາມຂ່າວນຳກັນອີກເນາະພີ່ນ້ອງເນາະ. ບາດນີ້ເນາະ ທາງພໍ່ນ້ອງເປວກໍຊິໄດ້ຂໍຈົບຄລິບລ່ຳລາກ່ອນ. ພົບເຈີ ຫຼືວ່າພໍ້ກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີເນາະ. ເບິດສູ່ຄູ່ສູ່ຄົນເນາະ. ສະບາຍດີ.